ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 20 ພະຈິກ ທີ່ຫໍສະພາແຫ່ງຊາດ ພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ກອງປະຊຸມໄດ້ຈັດພິທີປະດັບຫຼຽນກາລະນຶກ 50 ປີ ວັນສ້າງຕັ້ງສະພາແຫ່ງຊາດ 2 ທັນວາ ປີ 1975 ຫາ 2 ທັນວາ ປີ 2025, ຫຼຽນກາລະນຶກ 5 ປີ ສະພາແຫ່ງຊາດ ແລະ ຜົນງານ 5 ປີ 2021 ຫາ 2025 ຂອງສະພາແຫ່ງຊາດ. ໃນພິທີ, ທ່ານ ຄຳກອງ ລາວລີ້ ຫົວໜ້າກົມແຂ່ງຂັນຍ້ອງຍໍ ຄະນະຈັດຕັ້ງສູນກາງພັກ ໄດ້ຜ່ານລັດຖະດຳລັດຂອງປະທານປະເທດ ວ່າດ້ວຍການຍ້ອງຍໍສະມາຊິກສະພາແຫ່ງຊາດຊຸດທີ 9. ເບື້ອງຕົ້ນໄດ້ມີການປະດັບຫຼຽນໄຊແຮງງານຊັ້ນໜຶ່ງໃຫ້ 18 ກົມກອງ, ສະພາປະຊາຊົນຂັ້ນແຂວງ ແລະ ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ, ໂດຍທ່ານ ໄຊສົມພອນ ພົມວິຫານ ເປັນຜູ້ຂຶ້ນປະດັບ. ຈາກນັ້ນກໍໄດ້ປະດັບຫຼຽນໄຊແຮງງານຊັ້ນໜຶ່ງໃຫ້ສະມາຊິກສະພາແຫ່ງຊາດຊຸດທີ 9 ຈຳນວນ 145 ທ່ານ, ຍິງ 34 ທ່ານ, ເຊິ່ງໃນນີ້ໄດ້ປະດັບໃຫ້ທ່ານ ໄຊສົມພອນ ພົມວິຫານ ໂດຍທ່ານນາງ ສູນທອນ ໄຊຍະຈັກ ຮອງປະທານສະພາແຫ່ງຊາດ ຂຶ້ນປະດັບ ແລະ ທ່ານ ໄຊສົມພອນ ກໍໄດ້ປະດັບໃຫ້ແກ່ບັນດາທ່ານຮອງປະທານສະພາແຫ່ງຊາດ ປະກອບມີ ທ່ານນາງ ສູນທອນ ໄຊຍະຈັກ, ທ່ານ ຄຳໃບ ດຳລັດ, ທ່ານ ສົມມາດ ພົນເສນາ ແລະ ທ່ານ ພົນໂທ ສຸວອນ ເລືອງບຸນມີ. ພ້ອມດຽວກັນນີ້ ກໍໄດ້ມີການປະດັບຫຼຽນໄຊແຮງງານຊັ້ນສອງໃຫ້ສະມາຊິກສະພາແຫ່ງຊາດຈຳນວນ 20 ທ່ານ, ຍິງສອງທ່ານ. ບັນດາທ່ານສະມາຊິກສະພາແຫ່ງຊາດທີ່ໄດ້ຮັບການປະດັບຫຼຽນໃນຄັ້ງນີ້ ລ້ວນແຕ່ໄດ້ມີຜົນງານພົ້ນເດັ່ນ, ປະກອບສ່ວນດ້ານເຫື່ອແຮງສະຕິປັນຍາເຂົ້າໃນການເຄື່ອນໄຫວວຽກງານຂອງສະພາແຫ່ງຊາດຕະຫຼອດໄລຍະ 5 ປີ ແຕ່ປີ 2021 ຫາ 2025 ເຊິ່ງຜົນງານດັ່ງກ່າວເປັນການປະກອບສ່ວນສຳຄັນເຂົ້າໃນການສ້າງສາພັດທະນາປະເທດຊາດ. ຈາກນັ້ນກອງປະຊຸມກໍໄດ້ຜ່ານມະຕິຂອງຄະນະປະຈຳສະພາແຫ່ງຊາດ ວ່າດ້ວຍການປະດັບຫຼຽນກາລະນຶກ 50 ປີ ສະພາແຫ່ງຊາດ ໃຫ້ບັນດາກຳມະການກົມການເມືອງ, ຄະນະເລຂາທິການສະພາແຫ່ງຊາດຊຸດທີ 1 ຫາຊຸດທີ 9, ລັດຖະມົນຕີ, ຮອງເລຂາພັກນະຄອນຫຼວງ, ແຂວງ ແລະ ຄະນະປະຈຳສະພາປະຊາຊົນຂັ້ນແຂວງ ແຕ່ຊຸດທີ 3 ຫາຊຸດທີ 4, ຜ່ານມະຕິວ່າດ້ວຍການມອບຫຼຽນກາລະນຶກສະມາຊິກສະພາແຫ່ງຊາດຊຸດທີ 9 ແລະ ໄດ້ປະດັບຫຼຽນກາລະນຶກວັນສ້າງຕັ້ງສະພາແຫ່ງຊາດ ແລະ ຫຼຽນກາລະນຶກສະມາຊິກສະພາແຫ່ງຊາດຊຸດທີ 9 ໃຫ້ບັນດາປະທານ, ຮອງປະທານສະພາແຫ່ງຊາດ ແລະ ສະມາຊິກສະພາແຫ່ງຊາດຊຸດທີ 9.